ຖ້າເກີດວ່າມັນເກີດໄຟຟ້າລັດວົງຈອນຂຶ້ນມານີ້ ເຄື່ອງໃຊ້ໄຟຟ້າໃນຄົວເຮືອນ ທັງພໍ່ຜູ້ເປັນເຈົ້າຂອງໄຟນີ້ເສຍຫາຍນີ້ ໃຫ້ທາງລູກຮັບຜິດຊອບເນາະ. ແມ່ນ ແນວນັ້ນແຫຼະ. ຄັນບໍ່ໄດ້ເກີດຂຶ້ນກໍແລ້ວ. ບໍ່ເປັນຫຍັງ. ໂດຍ ສົມມຸດວ່າເຂົາໂປມນ້ຳ ເຂົາຕຳເຂົ້າ ໂດຍ ລະຄົນໄປບອກ ຢ້ານເຂົາກົບ ເວລາເຂົາກົບແນວນັ້ນ ສຽບຕໍ່ມາຫັ້ນນະ ຕໍ່ໄຟມາ ສົມມຸດວ່າປະສົບວ່າຕູ້ເຢັນລາວຊິເພເດ້ຊະ ເຮົາຖືກຊ່ວງເຮົາໃຊ້ໄຟຟ້າພໍດີ ເຮົາກໍໄດ້ຜິດຊອບແລ້ວນີ້ເນາະ. ໂອ້ ມັນເວົ້າຄືນນີ້ລະ ມີໝໍ້ຕັດຂ້າງໃນແລ້ວ ເທົ່າໃດກໍເຄີຍຈະອອກ. ເພາະວ່າຄັນແນວນັ້ນກໍຈະທຸແລ້ວ. ໂດຍ ເອົາ ບໍ່ຍາກດອກເນາະ. ເອົາ ພີ່ນ້ອງເນາະ ເປີດຄລິບເປີດພາບມາກະຢູ່ບ້ານຊ່ອງຂອງນ້ອງຕົ້ນກ້າເດີເນາະ. ເປັນໃດນ້ອງ? ສະບາຍດີ. ໂດຍ ສະບາຍດີ. ໂອ້ ໃສ່ເສື້ອງາມແທ້ມື້ນີ້ເນາະ. ເອົາ ຕິດເອົາຕຶ້ມກ່ອນເນາະ. ເປັນໃດກໍພໍ່ຕູ້? ສະບາຍດີ. ໂດຍ ສະບາຍດີພໍ່ຕູ້. ອັນວ່າເວົ້າລຽບຮ້ອຍເນາະ ເລື່ອງໄຟ ລຽບຮ້ອຍແລ້ວ. ໂດຍ ເອົາ ບໍ່ຍາກພີ່ນ້ອງ ໃນລະຫວ່າງຊ່າງມາເຮັດບ້ານຊ່ອງເຮືອນຊານນ້ອງຕົ້ນກ້ານີ້ເນາະ ກະຊິໃຫ້ທາງທີມງານເຮົານີ້ແຫຼະເນາະ ທັງຊິຈ່າຍຄ່າໄຟໃຫ້ເພິ່ນຫັ້ນນະເນາະ. ເປັນແນວໃດແມ່ຕູ້ ເຊົາແລ້ວບໍ່? ຄືບໍ່ໄດ້ຍິນສຽງ. ສະບາຍດີເຈົ້າ ສະບາຍດີ. ໂອ້ຍ ທັງນົບທັງໄຫວ້ເນາະ. ໂດຍ ເອົາ ນັ່ງກ່ອນພີ່ນ້ອງເນາະ. ທາງພໍ່ຕູ້ຍັງເນາະ? ຍັງຢູ່ບໍ່? ຢາຍັງຢູ່ບໍ່? ຍັງ. ເດີ ເອົາ ເອົາ ຄັນວ່າ ໄຄແລ້ວ ໄຄແລ້ວ. ໂດຍ ໄຄໆແລ້ວ. ກະໃຫ້ທາງແມ່ຕູ້ກັບພໍ່ຕູ້ເພິ່ນກິນຕື່ມໄປອີກເນາະ. ຄັນວ່າແນວໃດດຽວຊິເບິ່ງຕື່ມມາໃຫ້ອີກເນາະ. ມື້ນີ້ພໍດີເດີນ້ອງຕົ້ນກ້າເດີ. ໂດຍ ເນາະ ທາງອ້າຍມີແນວມາໃຫ້ອີກແລ້ວມື້ນີ້ ເບິ່ງກ່ອນເນາະ. ໃສນີ້ ໄຂ່ໄກ່ ເອົາ ພີ້ໆ ເນາະ ເຫັນຢູ່ບໍ່ລະນີ້? ຕັ້ງ ຕັ້ງ ຕັ້ງ. ອຶບ ເອົາ ໄດ້ແລ້ວປະຕູ ຕັ້ງຊັ້ນລະ ໂອເຄ. ໂອ້ ແລ້ວກໍມີນີ້ ຕະປູນຳເນາະ. ມາແລ້ວພີ່ນ້ອງເນາະ ມາແລ້ວ ມາແລ້ວ. ເອົາ ຕະປູກ່ອນບາດນີ້ເນາະ. ນັ່ງໆ ນີ້ມີໄຂ່ເນາະ ສາມແຕະ ແລ້ວກະຕະປູອີກສອງແກັດ ຕະປູສອງແກັດ ຕາມທີ່ຊ່າງເພິ່ນບອກພຸ້ນແຫຼະເນາະ ສອງກ່ອງ. ອັນນີ້ເອົາໄວ້ໃສ່ເຄື່ອງຢູ່ຂອງກິນໄດ້. ໂດຍ ເນາະ. ທາງບ່າວເຜິ້ງກາບທັກທາຍເດີພີ່ນ້ອງເດີເນາະ ກາບທັກທາຍສະບາຍດີຜູ້ໃຫຍ່ໃຈດີ ແລະ FC ເບິດທຸກທ່ານທີ່ເຂົ້າມາຮັບມາຊົມຊ່ອງຢູທູບບ່າວເຜິ້ງເຄີຍຫຼ້າອີກຄືເກົ່າເນາະ ບໍ່ວ່າຝັ່ງໄທ ຝັ່ງລາວ ແລະກະທັງຝັ່ງຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບບ່າວເຜິ້ງເຄີຍຫຼ້າອີກເຊັ່ນເຄີຍພີ່ນ້ອງເນາະ. ມື້ນີ້ທາງຜູ້ໃຫຍ່ເພິ່ນໃຫ້ໄຂ່ສາມແຕະເດີ ກະປັນກັນກິນກັບບ້ານໜອງນ້ຳເພິ່ນຫັ້ນລະເນາະ ກະກິນຢູ່ໃນນີ້ເນາະບັກຫຼ້າ. ສະບາຍດີແຫຼະ ສະບາຍດີ. ສະບາຍດີ ເອົາ ແລ້ວກະຕະປູແປດ ນີ້ຕະປູ 10 ແລ້ວກະຕະປູແປດເນາະ ຕະປູແປດ XY ຫຼັກໆເລີຍນີ້ກະຕະປູແປດກັບຕະປູ 10 ພີ່ນ້ອງເນາະ ຂຶ້ນໂຄງສ້າງກ່ອນ 4 ຄູນ 7 ມື້ອື່ນເດີ. ໂດຍ ທາງເພິ່ນຊິມາລົງມືເນາະ ໂດຍ ກະເບິ່ງເອົາໃນຫູໃນຕາຫັ້ນແຫຼະເນາະ. ເອົາ ຕອນນີ້ພີ່ນ້ອງເນາະ ຍອດເງິນນຳບ່າວເຜິ້ງກະລວມເປັນ 12 ລ້ານເນາະ 12 ລ້ານ ແຕ່ຍັງບໍ່ໄດ້ຫັກຕົວນີ້ອອກເດີເນາະ. ເອົາເນາະ ແຕ່ກະຍັງສັ່ງໄມ້ມາອີກເນາະ ສັ່ງໄມ້ມາເພີ່ມອີກສາມໂຕ ເປັນໄດໄມ້ ເພິ່ນມາສົ່ງມື້ວານ ເພິ່ນປ່ຽນໃຫ້ລຽບຮ້ອຍ. ໂດຍ ປ່ຽນແລ້ວ ເພາະວ່າມັນແມງກາງພີ່ນ້ອງເນາະ ທາງບ່າວເຜິ້ງເຊັກເບິ່ງແລ້ວກະຄືວ່າໃຫ້ເພິ່ນປ່ຽນໃຫ້ເນາະ ແລ້ວກະເອົາມາເພີ່ມເລີຍ. ສັ່ງມາສາມໂຕນີ້ ຄ່າສົ່ງເພິ່ນກະແພງຢູ່ເດ້ພີ່ນ້ອງເນາະ 200,000 ກວ່າໂຕ ຢູ່ໄກ. ແມ່ນ ຖ້າວ່າເຮົາຊື້ຢູ່ແຖວບ້ານແກ້ງໄຄນີ້ ຢ້ານມັນເສັ້ນລະ 300,000 ປາຍຫັ້ນນະ ກະມັນກະຊິປ່ຽນບໍ່ໄດ້ ເຮົາກະເລີຍສັ່ງເອົານຳເຈົ້າເກົ່າ ຄ່າແພງ ຄ່າສົ່ງ 200,000 ກະຍັງໄດ້ປ່ຽນໄມ້ຫັ້ນນະເນາະ. ເອົາ ມີແຕ່ເອົານີ້ໄປໄວ້ເດີນ້ອງຕົ້ນກ້າເດີ ເອົາ ໂດຍ ໄຂ່ມາກະໄດ້ ເຈົ້າເອົາມາ ເອົາ ອຶບ ເອົາ ອັນນີ້ບໍ່ໃຫ້ໃຜຫຼິ້ນເດີແມ່ຕູ້ເດີ ເນາະ. ທັງໄຂ່ທັງນີ້ ທັງໄຂ່ທັງຕະປູເນາະ. ໃຊ່ ນ້ອງກ້າໄມ້ ເບິ່ງຢູ່ເນາະ. ເຊັກແລ້ວບໍ່? ມື້ວານເຈົ້າເຊັກແລ້ວບໍ່? ມື້ເຊົ້ານີ້ເນາະ ເພິ່ນມາສົ່ງ. ແມ່ນແຫຼະ ໂມງເຊົ້າ ມື້ເຊົ້າ ໂມງບ່າຍນີ້ແຫຼະ. ບ່າຍ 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 ປະມານ 11 12 ໂມງ. ເປັນໃດ ເຊັກເບິ່ງຮະ ບໍ່ມີບ່ອນແມງເລີຍ. ໂດຍ ກໍງາມຢູ່. ງາມເນາະ. ໂດຍ. ໄມ້ຄາງພີ່ນ້ອງເນາະ ໄມ້ຄາງ ໄມ້ຄາງນີ້ຫົກເນາະ ຄານລະສອງໄດ໋. ແລ້ວກະໄມ້ຄື ອັນນີ້ເຮັດໄມ້ຄືໄດ້ 5 ຄູນ 10 ນີ້ເນາະ ໄມ້ຄາງ 5 ຄູນ 15 ໄມ້ຄື 5 ຄູນ 10 ໄມ້ເສັ້ນ ໄມ້ເຊັນ ໄມ້ຫຍັງກະເປັນໄມ້ 48 ເນາະ. ໂອ້ ໂອເຄເນາະ ສະຫຼຸບແລ້ວກະຄົບບາດນີ້ເນາະ ນີ້ແຕ່ຊິປູນເດີບາດນີ້ ປູນກັບຫີນກັບຊາຍ ຊິມາເທເສົາເນາະ ໃຫ້ເພິ່ນຕັ້ງລະດົງລະດັບກ່ອນເນາະ. ແປ້ນນີ້ເພິ່ນບໍ່ໃຫ້ແບບວ່າຕາກແດດ. ເພາະວ່າມັນແຫ້ງແລ້ວເດ້. ໂດຍ. ທາງອັນອ້າຍຊ່າງເພິ່ນໂທບອກອ້າຍຢູ່ເນາະວ່າ ໄມ້ແປ້ນເພິ່ນໃຫ້ເອົາປິດໄວ້ກ່ອນເນາະ ຕາກແດດຫຼາຍມັນກະໝາດ ມັນກະຊິແຕກຫັ້ນນະ. ກິນເຂົ້າແລ້ວບໍ່? ກິນເຂົ້າແລ້ວບໍ່? ຫາກະກິນມື້ກີ້ນີ້. ໄດ້ຫຍັງກິນເຂົ້ານ້ອງ? ໂອ້ ກິນໜໍ່ໄມ້. ກິນນະບັງເນາະ ແກງ ໂດຍ ກະຈີນ ກະຈີນນະບັງເນາະ. ແມ່ນບໍ່? ເວົ້າຖືກຢູ່ບໍ່? ໂດຍ ຖືກ. ເອົາ ບາດນີ້ມື້ອື່ນເນາະ ທາງຊ່າງເພິ່ນຊິໄດ້ມາເບິ່ງ ມາລົງມື. ໂດຍ. ເນາະ ເພາະວ່າມື້ນີ້ຕິດວັນອາທິດເດ້ ເພິ່ນຢູ່ໂບດ. ໂດຍ. ເພິ່ນຢູ່ໂບດດຽວກັນນີ້ ແຕ່ວ່າ ແມ່ນແຫຼະ ຢູ່ໂບດດຽວນີ້ແຫຼະ. ອ້າຍຫຼັງພີ່ນ້ອງເນາະ ຕອນນີ້ເງິນນຳບ່າວເຜິ້ງກໍຍັງເຫຼືອຢູ່ 12 ລ້ານພີ່ນ້ອງເນາະ. ແລ້ວກໍເບິ່ງກ່ອນ ເບິ່ງກ່ອນ ກໍມີທັງແມ່ມາລີ ແລະກໍແມ່ສີສະຫວັນ ສຸລິຍະໄທ ຜູ້ເກົ່າຜູ້ເດີມເດີນ້ອງເດີ. ໂດຍ. ເນາະ ທັງແມ່ມາລີເພິ່ນກໍໄດ້ເບິ່ງຄລິບເຈົ້າຫັ້ນແຫຼະເນາະ. ໂດຍ. ເອົາມາບອກແມ່ຕູ້ພໍ່ຕູ້ນຳເນາະ. ເອົາ ມື້ນີ້ມີຂ່າວດີມາແຈ້ງເພີ່ມອີກເດີ ພໍ່ຕູ້ແມ່ຕູ້. ເອົາ ນັ່ງກ່ອນ ນ້ອງຕົ້ນກ້າພີ້ ໃສ ເນາະ ມີທາງແມ່ມາລີເນາະ ທາງຝັ່ງຕ່າງປະເທດພຸ້ນແຫຼະເນາະ ເພິ່ນໄດ້ສົມທົບມາຊ່ອຍເຮັດເຮືອນນຳນ້ອງຕົ້ນກ້າອີກເນາະ. ເດີ ນ້ອງຕົ້ນກ້າເດີ. ໂດຍ. ເອົາ ກໍມີແຕ່ຢາກໃຫ້ທັງພໍ່ຕູ້ແມ່ຕູ້ ແລ້ວກໍນ້ອງຕົ້ນກ້າ ຂອບບຸນຂອບຄຸນ ຂອບມຸກຂອບໃຈເພິ່ນຫັ້ນແຫຼະເນາະ. ເອົາ ຂໍຂອບໃຈທັງແມ່ມາລີ ແລະ ຂໍຂອບໃຈທັງແມ່ສີສະຫວັນ ສຸລິຍະໄທ ຂໍໃຫ້ສຸຂະພາບແຂງແຮງເດີ ແລະ ຂໍຂອບໃຈທາງທີມງານຂອງອ້າຍເຜິ້ງ ແລະ ໂດຍ ຂໍຂອບໃຈທາງຜູ້ໃຫຍ່ໃຈດີ ແລະ ຂໍຂອບໃຈທາງ FC ທີ່ໄດ້ມາເບິ່ງ ໄດ້ມາຊ່ອຍ ແລະ ຂໍຂອບໃຈທາງຜູ້ທີ່ໄດ້ມາເບິ່ງ ທັງແມ່ມາລີກັບແມ່ສີສະຫວັນ ແລະ ຂໍໃຫ້ສຸຂະພາບແຂງແຮງເດີ ສາທຸ ສາທຸເນາະ. ເອົາເນາະ ກໍ ໂອ້ ດີອົກດີໃຈນຳນ້ອງເພິ່ນພີ່ນ້ອງເນາະ ກໍຄືຊິວ່ອງຊິໄວຂຶ້ນອີກຈັກໜ້ອຍໜຶ່ງວ່າຊັ້ນຊະເນາະ. ຂອບບຸນຂອບຄຸນທາງແມ່ມາລີ ແລະກໍແມ່ສີສະຫວັນ ສຸລິຍະໄທເນາະ ເອົາ ໄດ້ຍື່ນມືເຂົ້າມາຊົດມາຊ່ວຍອີກແຮງໜຶ່ງ. ໂອ້ຍ ດີໃຈຫຼາຍເນາະນ້ອງເນາະ. ໂດຍ. ເອົາ ບຸນວາສະໜາເຮົາເດີນ້ອງເດີເນາະ. ໂດຍ. ຕັ້ງມົກຕັ້ງໃຈເອົາແຫຼະເນາະ. ເອົ້າ ຄືວ່າເຫັນຍໍກະໂຕກໄປຢູ່ເຊີງພຸ້ນຫັ້ນນະ. ເອົາ ພີ່ນ້ອງເນາະ. ໂດຍ ເພິ່ນໜຶ້ງມັນສູ່ກິນວ່າຊັ້ນຊະເນາະ. ມັນກັບເຂົ້າຕົ້ມແນ່. ໂດຍ. ໂອ້ ລົມເນາະມື້ນີ້ເນາະ. ແມ່ນແຫຼະ ລົມໜາວມື້ນີ້. ມື້ວານນີ້ ໂອ້ ຮ້ອນ. ມື້ວານນີ້ຮ້ອນ ມື້ນີ້ໜາວເນາະນ້ອງຕົ້ນກ້າເນາະ. ໂດຍ. ໂຕໄປອັນ ມື້ນີ້ກະເຂົ້າສວນນ້ອງອາເຈືອງ ມື້ນີ້ກະໄດ້ ມັນບໍ່ໜາວຊ້ຳເນາະ. ໄມ້ກໍມາຕົງຕາມສະເປັກທີ່ຊ່າງເພິ່ນຂຽນໄວ້ແລ້ວພີ່ນ້ອງເນາະ. ລົບກວນເພິ່ນສັ່ງສາມ ຕີນສອງຕີນເສົາເພິ່ນກໍຊິມາກະຈາຍແລ້ວບາດນີ້ເດີ. ໂດຍ. ເນາະ. ເອົາ ຍັງບໍ່ໄດ້ຈ່າຍຄ່າໄມ້ເພິ່ນຊັ້ນໃດນີ້ເນາະ. ແທ້ ເອົາ ພີ່ນ້ອງເນາະ ຖ້າວ່າພີ່ນ້ອງ FC ຜູ້ໃຫຍ່ໃຈດີທ່ານໃດຢາກຊົດຢາກຊ່ວຍໃນນ້ອງຕົ້ນກ້າໃນຮູບແບບໃດ ກໍຕິດຕໍ່ທາງທີມງານເຮົາເຂົ້າມາເດີເນາະ. ທາງທີມງານສະພານບຸນເຮົາຍິນດີເປັນສະພານບຸນໃຫ້ເນາະ ບໍ່ວ່າຕິດຕໍ່ມາທາງຊ່ອງທາງໃດເນາະ. ເອົາ ຕອນນີ້ກະມີແຕ່ທາງແມ່ມາລີກັບແມ່ສີສະຫວັນ ສຸລິຍະໄທເພິ່ນເນາະ. ຕອນນີ້ເງິນນຳອ້າຍເດີ ນ້ອງຕົ້ນກ້າເດີ. ໂດຍ. 12 ລ້ານເນາະ ເພິ່ນເພີ່ມເຕີມມາອີກມື້ເຊົ້ານີ້ເນາະ 8 ລ້ານ ແລ້ວກະຊື້ໄຂ່ໃຫ້ເຈົ້ານີ້ຕ່າງຫາກ. ໂດຍ. ເນາະ ລວມເບິດນະເປັນ 12 ລ້ານ ແຕ່ວ່າຍັງບໍ່ໄດ້ຈ່າຍຄ່າໄມ້ເພິ່ນກັບຄ່າຕະປູເນາະ. ໂດຍ. ໃຫ້ອາຈົກອອກກ່ອນ ບໍ່ເປັນຫຍັງເນາະ ດຽວທາງອ້າຍຊິໄປບວກລົບຄູນຫານອອກດອກເດີ. ໂດຍ. ເນາະ. ເອົາ ພີ່ນ້ອງເນາະ ໄມ້ມາຊຸດນີ້ກໍ 900,000 ປາຍຜູ້ໃດນີ້ 900,000 ເທົ່າໃດກໍ 956,000 ເນາະ. ເບິ່ງຊິໃຫ້ເພິ່ນລົດໃຫ້ກ່ອນຈັກ 6,000 ເນາະ. ເອົາ ໄປເບິ່ງໄມ້ກ່ອນພີ່ນ້ອງເນາະ ວ່າຊິເບິ່ງກໍຍັງບໍ່ທັນໄດ້ເບິ່ງຊ້ຳ. ມາຍ່າງເບິ່ງຊື່ເນາະ. ເອົ້າ ເຈົ້າພິກເບິ່ງຄັກແລ້ວນ້ອງຕົ້ນກ້າ. ໂອເຄເລີຍເສັ້ນນີ້ເນາະ. ໂຕນີ້ງາມແລ້ວ. ສາມເສັ້ນ ໂອເຄ ສາມເສັ້ນ. ໂອເຄ ບໍ່ມີບ່ອນນັ້ນ. ໄມ້ຄືນີ້ສຳຄັນເດ້ນີ້. ໂດຍ. ໂຕນີ້ອ່ອນບໍ່ໄດ້ເດ້ໂຕນີ້ຮະ ເພາະມັນຮັບນ້ຳໜັກເດ້ ມັນຮັບນ້ຳໜັກຢູ່ລຸ່ມເລີຍ. ຖ້າເປັນ ໂດຍ ອັນນີ້ໄມ້ຄ້າງນີ້ຮັບນ້ຳໜັກຫຼາຍສຸດເລີຍພີ່ນ້ອງເນາະ ຮັບຕັ້ງແຕ່ຊັ້ນພື້ນຢຽບຂຶ້ນໄປເລີຍຫັ້ນນະເນາະ. ເບິ່ງແດ່ ມັນໜີບມືເດ້. ໂດຍ. ເອີຍ ຢ້ຽມ ໂອເຄເນາະ. ມື້ອື່ນທາງອ້າຍຊ່າງເພິ່ນຊິມາລົງມືເດີນ້ອງຕົ້ນກ້າເດີ. ໂດຍ. ເນາະ ເບິ່ງນັ້ນແຫຼະ ນ້ຳໃນສູ່ເພິ່ນເດີ. ໂດຍ. ເນາະ ເພິ່ນຖາມຫາຕະປູກະເອົາອອກມາໃຫ້ເພິ່ນໂລດເນາະ. ໂດຍ. ແກະຢູ່ຫັ້ນກໍໄດ້ ແລ້ວກໍໃຫ້ເພິ່ນໄປຈົກເອົາ. ໂດຍ. ເນາະ ໄວ້ໃນຕາລາງນີ້ກໍໄດ້. ວ້າ ຢ່າໃຫ້ເດັກນ້ອຍກຳໄປຫຼິ້ນເດ້ຕະປູເດີເນາະ. ບໍ່. ບໍ່ໃຫ້ເພິ່ນເອົາໄປຕອກນັ້ນຕອກນີ້ຫຼິ້ນເດ້ ເດັກນ້ອຍເພິ່ນຊິມັກຫຼິ້ນເດີ. ໂດຍ. ເນາະ ໃຫ້ທາງອ້າຍຊ່າງເພິ່ນໃຊ້ເນາະ. ໂດຍ. ເອົ້າ ເນາະ ພາຍພາກໜ້າ ຖ້າວ່າໄມ້ຂຶ້ນໂຄງຊົງໂຄງສ້າງແລ້ວ ກໍຄືຊິໄດ້ໄວ້ເຮັດຕຽງນັ່ງຕຽງຫຍັງ ຄັນວ່າມັນເຫຼືອຫັ້ນນະພີ່ນ້ອງເນາະ. ໂອ້ ນີ້ແຫຼະ ຕັ້ງນີ້ຄືຊິຄັກຢູ່ຕຽງນີ້. ໂອ້ ບໍ່ໄດ້ແລ້ວ ໃນນີ້ຊິຂຶ້ນເສົາ. ໂດຍ. ເນາະ. ເອົາ ລຸ້ນເບິ່ງນຳກັນອີກພີ່ນ້ອງເນາະ. ໃຊ້ທາງແມ່ຕູ້ເພິ່ນໂລດ ມືເປື້ອນຊ້ຳບາດນີ້ເນາະ. ແມ່ຕູ້ເພິ່ນຫາແຕ່ແນວມາໃຫ້ກິນພີ່ນ້ອງເນາະ. ໂອ້ ໃສ່ ມີເຂົ້າຕົ້ມ. ໂດຍ. ເນາະ ໃບຫຍັງນີ້ ໃບ ໃບ ທີ່ເພິ່ນເຮັດໄມ້ກວາດຫັ້ນນະ. ນີ້ມັນເພິ່ນເອົາມາຈາກນີ້ແຫຼະ ສວນເພິ່ນນີ້ພີ່ນ້ອງເນາະ. ມັນທຳມະຊາດເລີຍເນາະ ຈາກສວນເພິ່ນ. ເພິ່ນໜຶ້ງຫຼືເພິ່ນຕົ້ມ? ເພິ່ນໜຶ້ງອັນນີ້ເນາະ. ໜຶ້ງ. ໃສ່ ລອງນັ່ງຊິມເບິ່ງກ່ອນພີ່ນ້ອງເນາະ. ເອີຍ ຢ້ຽມ ເອົາ ກ່ອນເດີພີ່ນ້ອງເດີ. ໂອ້ຍ ຂາກ້ອງກໍຢາກຕ່ຳຊ້ຳພີ່ນ້ອງເນາະ. ເອົ້າ ລອງຊິມເບິ່ງຢູ່ນ້ອງຕົ້ນກ້າ. ພໍ່ຕູ້ແມ່ຕູ້ເດ້ ເພິ່ນບໍ່ກິນບໍ່? ເພິ່ນກິນແລ້ວ. ເນາະ ເອົາເບິ່ງກ່ອນ. ມັນມ່ວງເດ້ນີ້. ໂດຍ. ມືຈັບໄມ້ເມື່ອກີ້ຊ້ຳ. ເອົາ ບໍ່ເປັນຫຍັງ ກິນໂລດ. ເບິ່ງກ່ອນ ເບິ່ງກ່ອນ. ມື້ວານນີ້ໄມ້ຕົກ. ແມ່ນ. ໄມ້ຕົກ ແບບວ່າມັນເສຍເລີຍ. ບໍ່ ຍັງໃຊ້ໄດ້ຢູ່ນ້ອງ. ໂດຍ. ອ້າຍຈັບເອົາທັນ. ຕົກລົງໄປງົມເອົາ ໃຄແຕ່ນ້ຳໄຫຼບໍ່ແຮງ ນ້ຳໄຫຼແຮງນີ້ຮຽບຮ້ອຍເນາະ. ເຮັດຫວານຄືຊິຄັກເນາະ. ໂອ້ ຕົ້ມກະທິໃສ່ພີ່ນ້ອງເນາະ. ທາງພີ້ເຂົາຊິແບບວ່າເຂົາປູກຫຼາຍ. ຫຼາຍແບບວ່າຫຼາຍພໍກິນຢູ່ນີ້. ດິນງາມເດ້ທາງນີ້ເນາະ. ໄປຫາຫຍັງມາໃຫ້ລະບໍ່ ແມ່ຕູ້ເພິ່ນ? ກ້ວຍ. ຢ້ານແຕ່ບໍ່ໄດ້ກິນພີ່ນ້ອງເນາະ ຫາມາໃຫ້ທຸກສິ່ງທຸກຢ່າງນີ້ລາວກໍໄດ້. ມາອີກແລ້ວພຸ້ນ. ແມ່ນຫຍັງແມ່ຕູ້ອັນນັ້ນ? ກ້ວຍ ກ້ວຍອີກແລ້ວ. ໂອ້ຍ ເອົາ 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 ຂອບຄຸນ ຂອບຄຸນຫຼາຍໆເຈົ້າ. ໂດຍ ໂດຍ ກ້ວຍອັນເດັບມືນະນີ້ພີ່ນ້ອງ ລອງຊິມເບິ່ງເນາະ. ແມ່ນ ສຸກແຫຼະ ສຸກແຫຼະ. ໄວ້ນະຫັ້ນ. ເອົາມາກິນນຳກັນນຳປະຕູແມ່ຕູ້. ເອົາກິນໂລດ. ເອົາ ພໍ ເອົາ ໜຶ້ງຖ້າເຈົ້າໄດ້ຫັ້ນແຫຼະ. ຂອບໃຈຫຼາຍໆເຈົ້າ ຂອບໃຈ. ພໍດີເຄຍງານທາງບ້ານນ້ອງອາເຈືອງພຸ້ນເນາະ. ນ້ອງອາເຈືອງພາເຂົ້າໄປອັນປ່າມັນ ປ່າກ້ວຍເພິ່ນ. ໂດຍ ຂຶ້ນພູຂຶ້ນຜາພຸ້ນ. ແລ້ວກໍກັບມາກໍສາກແບັດໂທລະສັບ ໂທລະສັບກໍຮ້ອນຂະໜາດເລີຍ. ມື້ວານໄປຊວນໄອ້ຕົ້ນກ້າເຫັນເນາະ. ໂດຍ ໂອ້ຍ ງາມປະຕູເອີຍ. ເພາະວ່າບໍ່ມີເງິນ ໂອ້ຍ ເຮັດຈັ່ງໃດ ຄັນມີເງິນພອດໝົດ ກັບຄໍໄຂ້ ກັບຕົ້ນກ້າກໍໄຂ້ເຫັນ. ໂດຍ ໂອ້ ເຂົ້າໂຮງໝໍຫ້າເທື່ອພຸ້ນ ໄປໂຮງໝໍ. ຊ່ວງວ່າກີ້ນີ້ຫັ້ນບໍ່? ບໍ່ດີ ໂຮງໝໍລາວ ໂຮງໝໍເອກະຊົນກໍບໍ່ດີ. ໂດຍ ອັນນັ້ນຈ້ານີ້. ໂດຍ ໂດຍ ຈ້າ ລຽດຈ້າຟອງ. ນີ້ແຫຼະເຈົ້າຂອງ. ໄຟບໍ່ພໍ່? ສະບາຍດີເດີເຈົ້າ ສະບາຍດີ ສະບາຍດີ. ໂດຍ ໂດຍ. ເບິ່ງ ເບິ່ງ. ໂດຍ. ພັດລົມ ຜົມດາວ ອາດັກລູກເຂີຍມັນກະຈານ ຮຳ ນີ້ ປັກສຽບ ອັນຕະມັນມາດຕະຖານມາແຫຼະ ເປັນກ່ອນເລີຍ ມວຍລະ ໂອກິນ ອາກະໄປ ມາຈຸໄຊ ເອົາໄປອັນເປຈຸສະກົດ ຄັນກູປົມດາວ ອັນກູກົບຄືກະອາບັດ ແມ່ເຕົ້າ. ກາດລະເບີດຈີກັດ ມວຍລະເບີດບາດລະ ຈີກາດຈີເຮັດນັກເຊົາ ແມ່ເຫີມຫຳ ເຖິງສິນຄ້າທຸກລູກ ຕູ້ເຢັນ ຫ້ອງຊີ ໄມ້ປົມດາວ ຫຳ ຄືຈະລົງຂາຍມັນກໍເຈີ ອັນນັ້ນທີ່ໄດ້ຕະເບົາເຕ ຄັນໄປ ຄັນນາວກໍເຕະ ຕະເບົາ ເອົາກັດ ເຈີກໍໄປມື້ເຕະ ເຈີຕາມເມືອ ຕາມເມືອໄດ້ພຸດທີ ເດັດເດັດອະ ຕາມເມືອກໍມາເຕະກູ ແຍະໃຫ້ມັນໄປ ແຕ່ວ່າເຂົາເວົ້າໃນນີ້ ໂດຍ ຄົນຜູ້ເຈົ້າກົກ ໂດຍ ອັນນັ້ນໄຜ ໂດຍ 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 ວ່າ ຄັນວ່າເວລາມັນເກີດຂຶ້ນ ມັນເປັນອຸບັດຕິເຫດ ແລ້ວມັນໃຫ້ພໍ່ຮັບ ອັນໂຮງຊີນີ້ ໂຮມນ້ຳ ອັນນ່າ ຫ້ອງນ້ຳ ອັນ ຮະ ເຈົ້າ ໄດ້ ໄດ້ ໂດຍ ອໍ ແນວໃດ ຕູ້ເຢັນ ມັນ ຖ້າເກີດວ່າເຮົາໃຊ້ໄຟແລ້ວມັນຊິຊັອດບໍ່? ຢ້ານມັນຊັອດ ຢ້ານມັນຊັອດ ລາວມີ ມັນນີ້ ມີແລ້ວ ບໍ່ຕັດ ບໍ່ຕັດ ຕາຍແລ້ວ ຕາຍແຕ່ເຫິງ ເຂົາ ເຂົາເອົາໝູ່ບ້ານ ເຂົາຮັບປະກັນ ໂທ ລາວວ່າຮັບສາຍ ອັນນີ້ເຮົາງົງ ໂດຍ ນັ້ນແຫຼະ ຈັ່ງວ່າພໍ່ນີ້ບອກລູກວ່າມີແລ້ວ ມາຕັດແລ້ວ ມາຕັດ ໂດຍ ມາຕາຍແລ້ວ ບໍ່ຮັບປະກັນ ມາຕັດ ນີ້ມັນເວົ້າ 2 ປີແລ້ວ ເຂົາຮັບປະກັນທີ່ມີແຕ່ເດືອນໜຶ່ງ ໂດຍ ອັນນີ້ແຫຼະເຮົາງົງ ຖ້າເກີດວ່າມັນເກີດໄຟຟ້າລັດວົງຈອນຂຶ້ນມານີ້ ເຄື່ອງໃຊ້ໄຟຟ້າໃນຄົວເຮືອນທັງພໍ່ຜູ້ເປັນເຈົ້າຂອງໄຟນີ້ເສຍຫາຍນີ້ ໃຫ້ທາງລູກຮັບຜິດຊອບເນາະ. ແມ່ນແນວນັ້ນແຫຼະ ຄັນບໍ່ໄດ້ເກີດຂຶ້ນກໍແລ້ວ ບໍ່ເປັນຫຍັງ ໂດຍ ໂດຍ ສົມມຸດວ່າເຂົາໂປມນ້ຳ ເຂົາຕຳເຂົ້າ ໂດຍ ລະຄົນໄປບອກ ຢ້ານເຂົາກົບ ເວລາເຂົາກົບແນວນັ້ນເດ້ ໂດຍ ເພາະວ່າຄັນເຈົ້າຕຳເຂົ້າ ຫຼືວ່າໂປມນ້ຳ ໃຫ້ເຈົ້າໄປບອກ ຜູ້ກົບນີ້ລະວ່າບໍ່ຮູ້ແມ່ນບໍ່? ກໍຕ້ອງໃຫ້ທາງໃດທາງໜຶ່ງຢຸດກ່ອນຊິບໍ່? ຢຸດກ່ອນ ເອົາໄປ ເມື່ອກີ້ແລ້ວ ໄຟນີ້ ລາວໄຟຟ້ານີ້ກວດໄປ ເຈົ້ານີ້ຢ່າໃຊ້ຫຼາຍເດີ ໂດຍ ຢ້ານລະເບີດ ຫຼືເຮົາມີແຕ່ທົດລອງເບິ່ງນີ້ ບໍ່ມີເຫຼັກກັບຕໍ່ໃສ່ໄຟຟ້ານີ້ບໍ່ມີ ເຮົາສັ່ງແຕ່ບໍລິສັດຍັງບໍ່ມີ ແຕ່ເຮົາໃສ່ລອງເບິ່ງດູນີ້ ເຮົາໄດ້ໃສ່ສະກົດນີ້ນະ ໂດຍ ໂດຍ ປ່ຽນ ບ່ອນເຂົາຕໍ່ໄຟຟ້າ ເຈົ້າເບິ່ງແຕ່ເຮົາປະຕູ ບໍ່ມີເດ້ ຫຼາຍບ້ານນີ້ມີແຕ່ເຫຼັກໝົດເຂົາກັບ ໂດຍ ແນວໃດເນາະບາດນີ້ ໂອ້ຍ ນີ້ເຮົາເວົ້າເລື່ອງບໍ່ດີກ່ອນ ໂດຍ ຕໍ່ໜ້າອີກ ໂດຍ ນີ້ນະ ມັນເວົ້າດີກ່ອນ ຢ້ານມັນລະເບີດ ແນວນັ້ນນະ ໂດຍ ມັນຢ້ານເຄື່ອງໃຊ້ໄຟຟ້າໃນຄົວເຮືອນມັນຊັອດມັນຫຍັງເນາະ ນີ້ ໂດຍ ແຕ່ວ່າ ເອົາ ບັດນີ້ແລ້ວແນວອັນຕັດໄຟເທົ່າໃດ ແນວຕັດໄຟນີ້? ອ້າວ ຕັດໄຟກໍເຮົາບໍ່ຮູ້ຈັກແລ້ວ ເລື່ອງຕັດໄຟນີ້ ຂອງຕັກນີ້ມັນບໍ່ສະບາຍ ມັນຂອງທຽມ ຂອງຕັກທີ່ເພິ່ນໃຊ້ ເຮັດນີ້ເຄື່ອງສຳລອງເດ້ນີ້ ບໍ່ແມ່ນເຮັດມາຮັບປະກັນບໍ່ໄດ້ເດ້ ເຂົາເວົ້າໄວ້ ເຄື່ອງທົດລອງຊື່ໆເນາະ ໂດຍ ເຄື່ອງສຳລອງເດ້ນີ້ເດ້ ໂດຍ ໂດຍ ບໍ່ແມ່ນນະ ເລື່ອງຕັດເຮົາບໍ່ຮັບເດ້ ເລື່ອງພະແນກໄຟຟ້າເດ້ ໂດຍ ເຮັດໄດ້ລະບາດນີ້ ມີແຕ່ເຮືອນພໍ່ຜູ້ດຽວບໍ່ ມີອັນແນວຕັດໄຟນີ້? ມີແຕ່ເຮືອນເຮົາ ເລື່ອງໝໍນີ້ບໍ່ມີ ໂດຍ ໂດຍ ຄັນລຸງນີ້ບໍ່ມີ ໂອ້ ສະບາຍດອກ ມັນບໍ່ມີເລີຍ ປັກສຽບມັນມີແຕ່ປັກສຽບນ້ອຍໆ ໂອ້ຍ ເຮົາມາດຽວນີ້ມັນຊັອດດຽວນີ້ຕາຍເລີຍ ສອງເທື່ອສາມເທື່ອມັນຊິໄປ. ໂດຍ. ມັນເຂົ້າເປີດຈານ ເຮົາໄປສີ ສີເຂົ້າ ສີເຂົ້າ ບັດນີ້ເຂົາຕັດມັນສົດນີ້ໝົດເລີຍ. ໂອ້ຍ ໄປໜ້ອຍເອີຍ ຕາຍ. ຈັກຊິເຮັດແນວໃດບາດນີ້. ເອົາ ຊິໄດ້ຊິລອງລົມເບິ່ງ. ເຮືອນເພິ່ນຫຼັງນັ້ນເດ້ຊະ? ຫຼັງນັ້ນເພິ່ນກໍຕໍ່ມາແຕ່ພຸ້ນ. ຕໍ່ແຕ່ເອື້ອຍມັນ. ໂດຍ ໂດຍ. ເອົາ ຂອບບຸນຂອບຄຸນພໍ່ຫຼາຍໆເດີເນາະ. ດຽວທາງນ້ອງ ທາງລູກຊິປຶກສາເບິ່ງທາງຊ່າງເພິ່ນ ຖ້າວ່າມັນໄດ້ກໍຊິຂໍອະນຸຍາດຕໍ່ນຳເດີເຈົ້າ. ໂດຍ ໂດຍ ໂດຍເນາະ. ຂອບໃຈຫຼາຍໆເຈົ້າເນາະ. ເນາະ. ເອົາເນາະ ລອງເບິ່ງພີ່ນ້ອງເນາະ ດຽວຊິໂທຖາມຊ່າງເພິ່ນລອງເບິ່ງ. ມັນກໍຄືຊິບໍ່ເປັນຫຍັງແລ້ວເນາະພີ່ນ້ອງເນາະ. ເອີ ບໍ່ເປັນຫຍັງ. ສຽບຕໍ່ມາຫັ້ນນະ ຕໍ່ໄຟມາ. ສົມມຸດວ່າປະສົບວ່າຕູ້ເຢັນລາວຊິເພເດ້ຊະ ເຮົາຖືກຊ່ວງເຮົາໃຊ້ໄຟຟ້າພໍດີ ເຮົາກໍໄດ້ຜິດຊອບແລ້ວນີ້ເນາະ. ໂອ້ ມັນເວົ້າຄືນນີ້ລະມີໝໍ້ຕັດຂ້າງໃນແລ້ວເຮົາ ແຕ່ວ່າລູກເຂີຍເຈົ້າບໍ່ມີ. ຄັນແນວນັ້ນຕົກລົງ. ອໍ ເຮືອນລາວນີ້ມີໝໍ້ຕັດບໍ່? ມີ. ເຮົາໄປຕໍ່ຢູ່ເຮືອນລາວເລີຍໄດ້ບໍ່ຊະ? ບໍ່ໄດ້ ລະວ່າຕໍ່ຢູ່ເຮືອນເຂີຍເຈົ້າ ແນວນັ້ນ. ໝໍ້ຕັດກໍໝໍ້ຕັດເພແລ້ວ. ໝໍ້ຕັດເພແລ້ວ. ເພແລ້ວ. ໂດຍ ໂດຍ. ຄືນີ້ມັນບໍ່ໄດ້ເວົ້ານີ້. ນັ້ນກໍຍາກນະ ໄທບ້ານເພິ່ນ. ນີ້ໃຊ່ແມ່ ເຮືອນນັ້ນມີບໍ່? ເຮືອນພໍ່ຊ່ວຍມີ. ນາຍບ້ານ. ເຮືອນນາຍບ້ານບໍ່? ຖ້າພໍ່ຕູ້ລອງໄປເວົ້າກັບເຮືອນນາຍບ້ານເພິ່ນເດີ ໂດຍເນາະ. ສາຍໄຟເພິ່ນໜ້າຊິເຖິງຢູ່ດອກເນາະ. ຈັກແລ້ວ ສາຍໄຟໝໍ້ນັ້ນວ່າ 20 ແມັດ. ເອົາ ເພິ່ນໜັກຊິມີເພີ່ມມາອີກດອກເນາະ ລອງຖາມເບິ່ງເຮືອນນັ້ນນຳ ເຮືອນຜູ້ນັ້ນ ແຕ່ວ່າ ເຮືອນ ກາຍເຮືອນນັ້ນ. ເຮືອນທີ່ມີອັນ ເຮືອນກໍ່ ມີເສົາ ເຮືອນກໍ່ ເຂົາກໍ່ເຮັດ. ຍັງບໍ່ທັນແລ້ວ. ຢູ່ເທິງພຸ້ນອີກພຸ້ນ ອໍ ທີ່ມີເສົາຢູ່ພຸ້ນບໍ່? ໂດຍ. ໂດຍ. ໄກອີ່ຫຼີນີ້ເນາະ. ເອົາ ເບິ່ງນຳກູຕິຫັ້ນ. ເຮັດແນວໃດບາດນີ້ພີ່ນ້ອງເນາະ. ໂອ້ ດຽວຊິລອງໂອ້ລົມນຳຊ່າງເພິ່ນຕື່ມອີກກ່ອນເນາະ. ຍາກ ແຮງແທ້ວ່າຈະຕໍ່ນຳໝູ່ຫຼາຍປີຫຼາຍເດືອນແຮງ. ແມ່ນຫັ້ນແຫຼະ. ໂອ້ ເຂົາບໍ່ໃຫ້ຕໍ່ ຕໍ່ນີ້ກໍ ມື້ວານນີ້ຕົກລົງຄັກແນ່ແລ້ວເວົ້າກັນ. ໂດຍ. ອັນນີ້ໄປປີນອັນໜຶ່ງນີ້ ເວົ້າແນວໜຶ່ງ ໃຜຊິຮູ້ຮັບ ຮັບໝົດ ໂອ້ຍ. ເນາະ ປະສົບວ່າ ມັນເຮັດເພເອງກໍບໍ່ຮູ້ຈັກ. ແມ່ນແຫຼະ. ເອົາ ດຽວໃຫ້ທາງພໍ່ຕູ້ລອງຖາມເບິ່ງເພິ່ນທາງນັ້ນອີກເດີ. ໂດຍ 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 ເນາະ. ເອົາ ກະຊັ້ນຊິໄປວຽກທາງອື່ນກ່ອນລະໄດ໋ນີ້. ເພາະອາດຈະໄກ ເຮືອນຫຼັງນັ້ນໄກຢູ່ພຸ້ນ ຊ່ວງນັ້ນ. ນີ້ມີປ່າກ້ວຍ. ອັນນີ້ກໍໄກຢູ່ ໄກທຳງານ. ໂດຍ ໂດຍ ດຽວທາງມື້ແລງ ດຽວທາງລູກຊິລອງໂອ້ລົມນຳຊ່າງເພິ່ນຕື່ມອີກເນາະ. ຄັນວ່າຈຳເປັນຊິໄດ້ໃຊ້ອີ່ຫຼີ ກໍມີແຕ່ໃຫ້ທາງພໍ່ຕູ້ຫັ້ນແຫຼະຂຶ້ນໄປເບິ່ງວ່າ ອັນອຸປະກອນເຄື່ອງໃຊ້ໄຟຟ້າໃນເຮືອນເພິ່ນຍັງໃຊ້ໄດ້ເບິດຊຸຢ່າງບໍ່ຫັ້ນນະ. ຖ້າມັນໃຊ້ໄດ້ເບິດຊຸຢ່າງ ເຮົາກໍຊິກ້າສ່ຽງຢູ່ຫັ້ນນະເນາະ. ຖ້າວ່າເປີດແລ້ວມັນບໍ່ຕິດ ມັນໃຊ້ງານບໍ່ໄດ້ ເຮົາກໍບໍ່ໃຊ້ແລ້ວເນາະ. ຮັບໃຊ້ຕູ້ເຢັນໜ່ວຍໜຶ່ງ 3-4 ລ້ານເນາະ. ໂອ້ ໂທລະທັດ ເຄື່ອງໂຮງສອກໂຮງສີອີກ ໂອ້ຍ ຫຼາຍຢ່າງ. ໂອ້ ບໍ່ໄຫວຕິພີ່ນ້ອງເນາະ. ເອົາເນາະ ກໍມີແຕ່ລຸ້ນເບິ່ງນຳກັນຕື່ມອີກເນາະ. ເອົາ ໄປທາງອື່ນກ່ອນຊັ້ນນະເນາະ ຄືຊິໄດ້ເວລາສົມມາພາຄວນແລ້ວແຫຼະພີ່ນ້ອງເນາະ. ຄ່ອຍຄ່ຳແລງລົງແລ້ວກໍໄດ້. ເອົາ ຄ່ຳມາບັດແດດບາດນີ້ ແດດກໍຍັງໜາວຢູ່. ໃສ່ກ້ວຍເບິ່ງກ່ອນເນາະ. ເອົາ ດຽວຊິເອົາລອງໄປຊີມເບິ່ງໝາກໜຶ່ງເດີແມ່ຕູ້ເດີ. ອ້າວ ໂດຍ ໂດຍ ເອົາເລີຍ ໝົດເລີຍ. ວ່າແລ້ວ ມື້ໜ້າກໍຍັງຊິມາຢູ່ ກໍໄດ້ກິນຄືເກົ່າເຈົ້າເນາະ. ໂດຍ. ຊ່ວງໃໝ່ນີ້ກໍກິນເຂົ້າແນວນີ້. ໂດຍ ໂດຍ ຫັ້ນແຫຼະເນາະ. ໂອ້ ໂດຍ ໂດຍ ໂດຍ. ຢາກເຂົ້າແຫຼະ ເປັນທຽມກັບກ້ວຍນີ້ ລາວເມືອເລີຍ. ໂດຍ ໂດຍ ເປັນຫຍັງ ເອົາໄປກິນລູກໜຶ່ງລອງເບິ່ງເນາະ. ກິນໂລດ. ໄປ ສະນັ້ນໄປທາງອື່ນກ່ອນເດີນ້ອງຕົ້ນກ້າເດີເນາະ. ໂດຍ ໂດຍ ໂດຍ. ສະບາຍດີເດີ. ພໍໄປເວົ້າເບິ່ງໃຜເຂົາ. ໂດຍ ຕ້ອງຖາມເບິ່ງເດີພໍ່ເດີ. ໂດຍ ເພື່ອວ່າສາຍໄຟຊ່າງເພິ່ນເຖິງ. ໂອ້ ເພິ່ນໄປແລ້ວໃດ ອັນເປົານຳແດ່ ເພິ່ນໂຊດໂດຍຫຼວງ ໄປປາດໄມ້ພຸ້ນຢູ່ດົງປີຊາພຸ້ນ. ບໍ່ມີຄົນຢູ່ບໍ່ບັດນີ້? ບໍ່ມີແລ້ວ ມີແຕ່ຜູ້ຍິງ. ມີແຕ່ຜູ້ຍິງ ເມຍ. ເມຍມັນ. ເຮືອນຫຼັງນີ້ກໍໄດ້ ເຮືອນຫຼັງນີ້ ແຕ່ວ່າ ມັນຄາປ່າກ້ວຍ ນຳອ້າຍມັນ ຍັງບໍ່ທັນເວົ້ານຳອ້າຍມັນ. ໂອ້ ມັນຄາປ່າກ້ວຍ. ໂດຍ ດຽວມື້ແລງລູກຊິຫາເບິ່ງວິທີຕື່ມອີກເນາະ. ໂດຍ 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 ເອົາ ໄປກ່ອນນ້ອງຕົ້ນກ້າເນາະ. ເອົາ ສະບາຍດີ. ໂດຍ ສະບາຍດີ ສະບາຍດີເຈົ້າ. ໄປກໍຕະຫຼອດໄພເດີ ໄປໃຫ້ສະບາຍດີເດີ. ໂດຍ ໂດຍ ເອົາ ໄປກ່ອນແມ່ຕູ້ເອີຍເນາະ. ໂດຍ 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 ເຮັດແນວໃດພີ່ນ້ອງເອີຍເນາະ ບັດນີ້. ເນັ່ງຕາມດິນເນາະ. ແມ່ນແລ້ວ ເຈົ້າຕ້ອງເອົາເນັ່ງຕາມດິນໄປກໍໄດ້ ເພາະວ່າເຮົາໃຊ້ແລ້ວເຮົາກໍກູ້ຄືນຫັ້ນນະ. ນັ້ນແຫຼະ ເອົາໄປເວົ້າເບິ່ງນຳເຮືອນພໍ່ສະຫຼາດບໍ່. ບໍ່ ເລື່ອງເຮົາຕໍ່ໄຟນີ້ ຫຼາຍຫຼັງກໍໄດ້ບໍ່? ເຮືອນອັນນີ້ກໍເຮືອນລູກມັນຫຼັງໜຶ່ງ ສອງລະພໍ່ສະອາດ ສາມລະນ້ອງມັນ ສາມຫຼັງເຮືອນໄດ້ຕໍ່ ແຕ່ວ່າ ໂດຍ ເຮົາກໍຕໍ່ວ່າພີ້ໄດ້ຢູ່ບໍ່? ໄດ້ ຕໍ່ນຳເຂົານີ້ເນາະ. ໂດຍ ໄດ້ ເພິ່ນຕໍ່ສາມຫຼັງຍັງບໍ່ເປັນຫຍັງຫັ້ນນະ. ແລ້ວກໍລອງຖາມເພິ່ນເບິ່ງກ່ອນຫັ້ນນະ. ໂດຍ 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 ທາງລູກໄປທາງອື່ນກ່ອນຊັ້ນນະເນາະ. ໂດຍ ໂດຍ ສະບາຍດີ ສະບາຍດີເຈົ້າ. ໄປພີ່ນ້ອງເນາະ ໂອ້ຍ ຄືຊິຍັງຍາກແດ່. ດຽວຊິລອງຖາມຊ່າງ ຫຼືວ່າຜູ້ທີ່ຮູ້ກ່ຽວກັບຟືນໄຟຟ້າເນາະ ວ່າມັນສາມາດໃຊ້ກັນໄດ້ບໍ່ຫັ້ນນະເນາະ. ຖ້າວ່າຊິໃຫ້ເຮົາຮັບຜິດຊອບເບິດທຸກສິ່ງທຸກຢ່າງໃນຄົວເຮືອນ ໂອ້ ມັນກະບໍ່ແມ່ນໄດ໋ເນາະ. ຖືກປະສົບວ່າສາມມື້ດີສີ່ມື້ໄຂ້ ວ່າມື້ນີ້ເຄື່ອງໃຊ້ໄຟຟ້າເຈົ້າມັນຊິເສຍ ມື້ທີ່ເຮົາໄປສຽບ ຊ່ວຍອີກແຫຼະເນາະ. ເອົາ ລຸ້ນເບິ່ງນຳກັນພີ່ນ້ອງເນາະ. ສຳລັບຄລິບນີ້ລາແລ້ວເນາະ ສະບາຍດີເຈົ້າ.